ອ້ ນີ້ໆ ແຕ່ວ່າຕອນນີ້ຫັ້ນເຂົາເຈົ້າຫາຍໄປເພາະເຫດໃດຊີ້ນະ ເຮົາກໍອາດຈະຕ້ອງຫາສາເຫດ ອາດຈະຕ້ອງແກ້ໄຂໄດ້. ມາຈຸດນີ້ນີ້ ໄດ້ຍິນສຽງບັນຍາກາດ ເຕັມໃຈແລ້ວວັນນີ້. ນີ້ກໍຄືບັນຍາກາດໃນຕອນເຊົ້າໆ ຢູ່ທີ່ຈຸດໄຮໄລສຳຄັນ ຫຼືວ່າຈຸດສຳຄັນຂອງການທ່ອງທ່ຽວຂອງເມືອງເຟືອງເນາະ. ຈຸດນີ້ກໍຈະມີການສ້າງຂົວຢູ່ ເຫັນບໍ່? ຈະມີການສ້າງຂົວຢູ່ຈຸດນີ້ເນາະ. ອັນນີ້ເປັນເວລາຊ່ວງເຊົ້າໆ ປະມານ 6 ໂມງເຄິ່ງ 6 ໂມງ 30 ນາທີໃນຕອນເຊົ້າເນາະ ກໍຈະມີຄູບາອາຈານມາບິນທະບາດແບບນີ້ ກໍຈະມີນັກທ່ອງທ່ຽວຕື່ນເຊົ້າມາກໍຈະໃສ່ບາດກັນແບບນີ້ນະ. ກໍຈະມີຄູບາອາຈານຂັບເຮືອເລາະໄປຕາມເຮືອນແພນະ ເລາະໄປຕາມເຮືອນແພຕ່າງໆ ຫ້ອງພັກຕ່າງໆ ທີ່ເພິ່ນມີການກຽມຈະໃສ່ບາດຢູ່ຫັ້ນນະ. ນີ້ເປັນແບບນີ້. ບັນຍາກາດໂດຍລວມຕອນເຊົ້າກໍຖືວ່າສວຍງາມເລີຍເນາະ. ເອົາເຄື່ອງມາຂາຍນຳໄດ໋. ກໍຈະມີຮ້ານສະດວກຊື້ເຄື່ອນທີ່ເນາະ ເລາະໄປຈັ່ງຊີ້. ນີ້ບັນຍາກາດໃນມຸມນີ້ນະ ຄູບາອາຈານກໍຍັງບິນທະບາດໄປເລື້ອຍໆເນາະທຸກຄົນ. ນີ້ກໍຈະມີຄົນໃສ່ບາດໄປເລື້ອຍໆແບບນີ້. ອັນນີ້ເຮົາກໍກຳລັງຈະໄປເລາະເບິ່ງແຖວໆຜາຕຶ້ງເນາະ ໄປເບິ່ງວ່າເປັນອີກໜຶ່ງບ່ອນໄຮໄລສຳຄັນໃນການທ່ອງທ່ຽວຂອງເມືອງເຟືອງນະ. ເພາະວ່າວັນນີ້ຈະມີສາມແຍກບໍ່? ແຍກທາງຂວາມືເຮົານີ້ຈະໄປຫາດສາມໝື່ນນະ ຈະໄປຫາດສາມໝື່ນ ກໍຈະເປັນແຫຼ່ງທ່ອງທ່ຽວ ມີບ່ອນພັກ ບ່ອນກິນເຂົ້າກິນນ້ຳ ເປັນຮ້ານອາຫານ ແລ້ວກໍມີວິວທີ່ສວຍງາມເຊັ່ນດຽວກັນເນາະ. ກໍຈະເຫັນວິວຜາຕຶ້ງ ແລ້ວກໍເຫັນວິວຜາທາງນີ້ເນາະ ເຫັນວິວຜາທາງຊ້າຍມືເຮົາໃນຕອນນີ້ເຊັ່ນດຽວກັນ. ດຽວເຮົາເລາະໄປເບິ່ງວ່າຊິມີອີ່ຫຍັງຕື່ນເຕັ້ນໃຫ້ເບິ່ງບໍ່. ເພາະຄລິບວິດີໂອມື້ວານຕອນແລງຫັ້ນ ປ້າດາວດິນມາເລາະຖ່າຍຮອດແຕ່ແຖວໆລຸ່ມຫັ້ນເນາະ ຮອດແຕ່ແຖວໆລຸ່ມ ບ່ອນຈຸດທີ່ມີການຄຶກຄື້ນທີ່ສຸດຫັ້ນເນາະ. ເມືອງເຟືອງ ຣິເວີໄຊນີ້ ເຂົ້າໄປແຖວນີ້ກໍມີບ່ອນພັກບ່ອນນັ້ນ ເຂົາເຕັມໄປໝົດເລີຍ ເຫັນບໍ່ນີ້? ວັນນີ້ກໍຈະມີເສັ້ນທາງເຂົ້າໄປນີ້ເນາະ ກໍຈະມີຣີສອດ ມີບ່ອນພັກ ມີອີ່ຫຍັງແບບ ຄືຕະຫຼອດສາຍນ້ຳລີກນີ້ນະ ເລີ່ມຕັ້ງແຕ່ຈາກຫຼັງເຂື່ອນລົງມາຫາເມືອງເຟືອງນີ້ກໍເປັນແບບນີ້ໝົດເລີຍ. ໂອ້ ນີ້ໆໆ ເບິ່ງແມ ເປັນແບບນີ້ເລີຍນີ້. ຊິເຂົ້າໄປນີ້ຫວາ? ອັນນີ້ກໍມີບ່ອນພັກເຕັມນີ້ເລີຍນີ້. ອໍ ເບິ່ງນັກທ່ອງທ່ຽວເຕັມນີ້ເລີຍນີ້. ງາມໄດ໋ ບ່ອນນີ້ກໍ ບ່ອນນີ້ກໍຕິດກັບແຄມນ້ຳເຊັ່ນດຽວກັນນີ້ ຕິດກັບແຄມນ້ຳເລີຍໄດ໋ນີ້. ແລ້ວກໍມີວິວທີ່ສວຍງາມເລີຍນີ້ ບ່ອນນີ້ກໍ ໂອ້ ແລ້ວກໍເປັນບ່ອນພັກເຕັມໄປນີ້ໝົດເລີຍ ໝົດນີ້ເລີຍເນາະ. ໂອ້ ບ່ອນພັກຫຼາຍອີ່ຫຼີເນາະ ຢູ່ເມືອງເຟືອງນີ້. ຂະໜາດນີ້ເສົາອາທິດກໍຍັງເຕັມ ຫຼາຍອີ່ຫຼີ ຫຼາຍອີ່ຫຼີ. ໂອ້ ຢູ່ຕິດກັບແຄມນ້ຳເລີຍໄດ໋ນີ້. ນີ້ ໂຕນີ້ກໍງາມນີ້. ຍັງບໍ່ທັນເປີດເທື່ອໃດ໋ ໂຕນີ້ກໍຍັງສ້າງບໍ່ທັນແລ້ວແທ້ເທື່ອ ຫຼືວ່າເປີດແລ້ວອະ? ຕິດກັບແຄມນ້ຳເລີຍນີ້ ອັນນີ້ກໍວິວຫຼັກລ້ານອີ່ຫຼີເດ້ທ່ານຜູ້ຊົມ. ດຽວເຮົາຈະເລາະໄປເລື້ອຍໆເນາະ. ແຖວນີ້ກໍເປັນອີກໜຶ່ງໄຮໄລສຳຄັນຂອງການທ່ອງທ່ຽວ ກໍຄືເສັ້ນທາງນີ້ນະ ຕັ້ງແຕ່ເຮົາມາຮອດທີ່ບ້ານດອນເນາະ ຈາກເສັ້ນທາງເລກທີ 13 ຫຼືຈາກທາງດ່ວນເຂົ້າມາ ພໍມາຮອດບ່ອນສາມແຍກຢູ່ທີ່ບ້ານດອນຫັ້ນ ແຍກທີ່ຈະໄປທາງວັດສິນໄຊ ໄປທາງໃນເມືອງເຟືອງຫັ້ນນະ ແລ້ວກໍແຍກທີ່ຂຶ້ນມາທາງນີ້ກໍຄືເປັນສະຖານທີ່ທ່ອງທ່ຽວມາໝົດເລີຍເນາະ. ສະຖານທີ່ທ່ອງທ່ຽວກໍຈະເນັ້ນໄປຕາມສາຍນ້ຳ ເພາະວ່າຈະມີບ່ອນພັກ ມີຮ້ານອາຫານ ມີຈຸດພັກຜ່ອນຢ່ອນໃຈ ພັກຜ່ອນຢ່ອນອາລົມ ກໍຄືລຽບໄປຕາມສາຍນ້ຳນະ. ຈຸດເດັ່ນຈຸດຂາຍຂອງສະຖານທີ່ທ່ອງທ່ຽວນີ້ກໍຄືສາຍນ້ຳກັບພູຜາ. ໂອ້ ນີ້ ອັນນີ້ກໍເປັນບ່ອນທ່ຽວ ເປັນບ່ອນພັກເຊັ່ນດຽວກັນ ເພິ່ນກຳລັງຈະຕິດຕັ້ງປ້າຍນີ້. ຫາດຜາຕຶງ ກໍໄປອີກນະ ຫາດຜາຕຶງ. ຊຶ່ງສ່ວນຫຼາຍກໍຕາມແຄມນ້ຳກໍຈະເປັນສະຖານທີ່ສ່ວນບຸກຄົນເນາະ ຄວາມໝາຍກໍຄື ຖ້າເກີດວ່າເຮົາບໍ່ໄດ້ໄປພັກ ເຮົາບໍ່ໄດ້ໄປພັກຢູ່ຣີສອດ ຢູ່ບ່ອນພັກຂອງເພິ່ນຫັ້ນນະ ເຮົາກໍບໍ່ກ້າທີ່ຈະເຂົ້າໄປຍ່າງເລາະຖ່າຍວິດີໂອຊີ້ນະ ເຮົາກໍບໍ່ກ້າເດ້. ອັນນັ້ນກໍປາດາວດິນກໍເຮັດໄດ້ແຕ່ເລາະແບບນີ້ ນີ້ກໍເປັນບ່ອນພັກເຕັມໄປໝົດເລີຍ ເຫັນບໍ່? ເປັນບ່ອນພັກໝົດເລີຍນີ້. ໃນອະນາຄົດກໍຄືຕະຫຼອດສອງແຄມນ້ຳກໍຄືຈະເປັນບ່ອນພັກໄປໝົດເລີຍ. ນີ້ກໍກຳລັງກໍ່ສ້າງຢູ່. ໂອ້ ແຕ່ວ່າເຮົາຕ້ອງຮັກສາຈຸດຂາຍໄວ້ໄດ້ເດ້. ມີການມາລົງທຶນ ມີການສ້າງບ່ອນພັກເຕັມໄປໝົດເລີຍໃນສອງແຄມນ້ຳນີ້. ສິ່ງສຳຄັນຕ້ອງລົນນະລົງກັນເນາະ ຫົວໜ່ວຍທຸລະກິດຕ່າງໆ ລົນນະລົງກັນ ລົນນະລົງກັບພີ່ນ້ອງປະຊາຊົນເນາະ ໃຫ້ຄວາມຮ່ວມມືກັນໃນການຮັກສາສະພາບແວດລ້ອມເນາະ ໃຫ້ຄົງຢູ່ເນາະ ໃຫ້ຫາຈຸດເດັ່ນຂອງຕົວເອງໃຫ້ໄດ້. ອັນນີ້ບໍ່ແມ່ນປາດາວດິນສອນເນາະ ອັນນີ້ໃນນາມທີ່ປາດາວດິນເປັນນັກທ່ອງທ່ຽວ ແລ້ວກໍເຮົາມີຄວາມຄາດຫວັງ ເຮົາມີຄວາມຄາດໝາຍເນາະ ເວລາໄປສະຖານທີ່ທ່ອງທ່ຽວນະ ຢາກໃຫ້ແບບເຈົ້າຂອງກິດຈະການຕ່າງໆ ຫຼືວ່າຜູ້ທີ່ມີສ່ວນຮ່ວມໃນການພັດທະນາ ຫຼືວ່າໃນພື້ນທີ່ນັ້ນໆ ການທ່ອງທ່ຽວນະ ຢາກໃຫ້ຫາຈຸດຂາຍຂອງຕົວເອງ ແລ້ວກໍຮັກສາຈຸດເດັ່ນ ຮັກສາຈຸດຂາຍຂອງຕົວເອງໄວ້ເນາະ. ນີ້ ປ້າ ວິວນີ້ ແບບວ່າເຂົ້າໄປນີ້ກໍຈະເປັນບ່ອນພັກ ເປັນຕູບຢູ່ໃນຫັ້ນ ເຫັນບໍ່? ນີ້ ຊຶ່ງເຮົາບໍ່ໄດ້ພັກ ເຮົາກໍບໍ່ກ້າເຂົ້າໄປ ຢ່າງທີ່ໄດ້ເວົ້າມາເນາະ. ນີ້ ແຖວນີ້ກໍສາມາດສ້າງເປັນບ່ອນພັກບ່ອນອີ່ຫຍັງໄດ້ໝົດ. ນີ້ ແຖວນີ້ກໍເປັນດິນພໍ່ແມ່ພີ່ນ້ອງປະຊາຊົນປູກມັນປູກອີ່ຫຍັງຈັ່ງຊີ້ນະ. ກໍຢາກໃຫ້ຫາຈຸດເດັ່ນ ຫາຈຸດເດັ່ນ ຫາຈຸດດ້ອຍຂອງຕົວເອງ ພັດທະນາຈຸດດ້ອຍ ແລ້ວກໍເກັບຮັກສາຈຸດເດັ່ນ ວ່າເປັນຫຍັງຄົນຈຶ່ງມາທ່ຽວ ຄືເມືອງເຟືອງນີ້ດັງຍ້ອນຫຍັງເນາະ. ຢາກໃຫ້ຮັກສາຈຸດນັ້ນໃຫ້ໄວ້ເປັນແບບວ່າເປັນຈຸດຂາຍໄປຕະຫຼອດການເລີຍຊີ້ນະ. ຄືວັງວຽງເນາະ ເມື່ອກ່ອນຫັ້ນເປັນຫຍັງວັງວຽງ ນັກທ່ອງທ່ຽວຊາວຢູໂຣບ ຊາວທີ່ເຮົາເອີ້ນວ່າຝຣັ່ງນະ ເຂົາເຈົ້າຈຶ່ງມັກມາວັງວຽງກັນຫຼາຍເນາະ ຊຶ່ງເປັນນັກທ່ອງທ່ຽວທີ່ກະເປົາຄ່ອນຂ້າງຈະໜັກກໍມີຫຼາຍເນາະທຸກຄົນ. ແຕ່ວ່າຕອນນີ້ເຂົາເຈົ້າຫາຍໄປເພາະເຫດໃດຊີ້ນະ ເຮົາກໍອາດຈະຕ້ອງຫາສາເຫດ ອາດຈະຕ້ອງແກ້ໄຂໄດ້. ເບິ່ງວິວນີ້ ປາດໂທ້ ອັນນີ້ຄືຜາຕຶງນະ. ຄືສະໄໝກ່ອນນີ້ສາຍນ້ຳຊອງຢູ່ທີ່ວັງວຽງນີ້ກໍອາລົມກໍຈະເປັນແບບທຳມະຊາດ ທຳມະຊາດ ນັກທ່ອງທ່ຽວໄປນັ່ງ ໄປຫຼິ້ນ ໄປກະໂດດນ້ຳ ຈິບເຄື່ອງດື່ມກັນເບົາໆ ອີ່ຫຍັງຊີ້ນະ ແບບບ້ານໆ ຫັ້ນນະ. ແຕ່ວ່າຕອນນີ້ບໍ່ໄດ້ເປັນແບບນັ້ນນະ ຕອນນີ້ກໍສະໄຕຈະຄ້າຍໆກັນກັບຢູ່ເມືອງເຟືອງນີ້ ກໍຈະເປັນຮ້ານກິນດື່ມ ເປີດເພງອີ່ຫຍັງຊີ້ນະ. ຖ້າເປັນສະໄຕແບບນີ້ກໍຄືນັກທ່ອງທ່ຽວຝຣັ່ງກໍຈະຫາຍໄປເນາະ ແຕ່ວ່ານັກທ່ອງທ່ຽວຄົນລາວອາດຈະມັກເນາະ ກໍແລ້ວແຕ່ເນາະ. ອັນນີ້ກໍປາດາວດິນເວົ້າໃນນາມຂອງປາດາວດິນ ຄວາມຄິດເຫັນຂອງປາດາວດິນວ່າຊັ້ນຊະ. ງາມແຮງ ງາມແຮງ ງາມແຮງ. ແລະມີສິ່ງໜຶ່ງທີ່ປາດາວດິນເວົ້າມາໂດຍຕະຫຼອດກໍຄືໜ້າທີ່ຂອງນັກທ່ອງທ່ຽວເຮົາເນາະ. ປາດາວດິນເວົ້າມາເມື່ອກີ້ນີ້ກໍຈະເປັນໜ້າທີ່ ຈະເປັນສິ່ງທີ່ຄວນເຮັດຂອງນັກທຸລະກິດ ຫຼືວ່າຜູ້ທີ່ມີຄວາມກ່ຽວຂ້ອງກ່ຽວກັບການທ່ອງທ່ຽວເນາະ ທີ່ຈະມີໜ້າທີ່ຈະຕ້ອງຮັກສາໄວ້ເນາະ ເພື່ອໃຫ້ກິດຈະການເຮົາ ໃຫ້ນັກທ່ອງທ່ຽວເຂົ້າມາປະເທດເຮົາດຳລົງຢູ່ໄປເລື້ອຍໆ ຫັ້ນນະ. ສ່ວນນັກທ່ອງທ່ຽວເຮົາເນາະ ຢ່າງເຊັ່ນປາດາວດິນ ເຮົາກໍມີໜ້າທີ່ຊ່ວຍຮັກສາຄວາມສະອາດ ຊ່ວຍຮັກສາຄວາມເປັນລະບຽບຮຽບຮ້ອຍເນາະ ຊ່ວຍຮັກສາຄວາມດັ້ງເດີມຂອງສະຖານທີ່ທ່ອງທ່ຽວນັ້ນໆເນາະ ບໍ່ຢາກໃຫ້ໄປປ່ຽນແປງສະຖານທີ່ນັ້ນໆ. ຄືຕົວຢ່າງວ່າເມືອງເຟືອງເນາະ ມີຈຸດເດັ່ນກໍຄືຂາຍທຳມະຊາດ ມາແລ້ວມີວິວທຳມະຊາດ ມີບັນຍາກາດທີ່ງຽບສະຫງົບ. ແຕ່ພໍເຮົາມາແລ້ວເຮົາມາສ້າງບັນຍາກາດ ມາປ່ຽນແປງວ່າ ມາແລ້ວເຈົ້າຕ້ອງເປີດເພງແນວນັ້ນເດ້ ຂ້ອຍມັກເປີດເພງແນວນັ້ນ ຂ້ອຍມັກແບບນີ້ ຂ້ອຍມັກແບບນັ້ນນະ. ບໍ່ຢາກໃຫ້ແບບວ່າເອົາສິ່ງທີ່ຕົວເອງຢາກໄດ້ ຢາກເປັນ ຢາກນັ້ນນະ ມາປ່ຽນແປງໃຫ້ກັບສະຖານທີ່ນັ້ນໆ ຊຶ່ງເຂົາເຈົ້າມີຄວາມໂດດເດັ່ນຢູ່ແລ້ວ ເຂົາເຈົ້າມີຄວາມເປັນຕົວຂອງຕົວເອງຢູ່ແລ້ວຊີ້ນະ. ເວລາເຮົາມາທ່ຽວນີ້ ເຮົາມາເບິ່ງຄວາມແຕກຕ່າງ, ເຮົາມາສຳຜັດອາຫານ, ມາລົບລີ້ມອາຫານທີ່ມີຄວາມແຕກຕ່າງຈາກບ້ານ, ຈາກເຮືອນເຮົາ, ຈາກຄອບຄົວເຮົາ. ເຮົາມາເບິ່ງຄວາມແຕກຕ່າງ, ບັນຍາກາດທີ່ບໍ່ໄດ້ຄືຢູ່ບ້ານຢູ່ເຮືອນເຮົາເນາະ. ອັນນີ້ໄປທາງໃດ? ບໍ່ໄດ້ຕິເນາະ. ດຽວໆ ເຮືອນແພທອງ. ອັນນີ້ໄປນີ້ 30,000 ຕູບ ໜ້າຈະໄປທາງນີ້ບໍ່ ຫຼືຈັ່ງໃດ? ດຽວເຮົາລອງເຂົ້າໄປເນາະ. ເວົ້າເຖິງໃນນາມຂອງນັກທ່ອງທ່ຽວເນາະ ກໍຄືບ່າວລາລິນບໍ່ຢາກໃຫ້ມາປ່ຽນແປງຈຸດຂາຍຂອງເຂົາເນາະ, ຮັກສາຄວາມເປັນລະບຽບຮຽບຮ້ອຍ ດັ່ງທີ່ໄດ້ເວົ້າມາເນາະ. ໃນການທີ່ເຮົາມາພັກມາເລາະມາຫຼິ້ນຈັ່ງຊີ້ນະ ຄືເຮົາມາແລ້ວກໍບໍ່ແມ່ນວ່າຢາກເຮັດອີ່ຫຍັງກໍເຮັດ, ຢາກກິນອີ່ຫຍັງກໍກິນຊະຊາຍຢູ່ໃນຫ້ອງ, ຢາກເຮັດເປື້ອນແນວໃດກໍເຮັດຊີ້ນະ, ເພາະວ່າເຮົາຈ່າຍເງິນເລີຍ ແລ້ວເຮົາເຮັດອີ່ຫຍັງກໍເຮັດ, ເຂົາເຈົ້າຊິມ້ຽນ ເຂົາເຈົ້າຊິມັດ. ອັນນີ້ບ່າວລາລິນບໍ່ເຫັນດີປານໃດເນາະ, ເພາະວ່າສະຖານທີ່ຕ່າງໆ, ຫ້ອງພັກຕ່າງໆ, ບ້ານພັກ, ໂຮງແຮມ, ຣີສອດ ອີ່ຫຍັງຕ່າງໆນານາຫັ້ນນະ, ຄົນທີ່ເຮັດວຽກກໍຄືພະນັກງານນະ, ຊຶ່ງເງິນເດືອນເຂົາເຈົ້າກໍບໍ່ໄດ້ສູງເດ້. ການທີ່ເຮົາມາພັກແລ້ວ ເຮົາຊ່ວຍຮັກສາຄວາມສະອາດໃຫ້ເຂົາເນາະ, ເຮັດໃຫ້ເຂົາຫັ້ນບໍ່ຕ້ອງເຮັດວຽກໜັກ, ບໍ່ຕ້ອງເມື່ອຍກັບການເຮັດວຽກຫຼາຍຫັ້ນນະ, ກໍຖືວ່າເປັນການຊ່ວຍເຂົາເຈົ້າແລ້ວເນາະ. ຖ້າເຮົາມີປັດໄຈ ມີເງິນແດ່ຊີ້ ກໍໃຫ້ຕິບໃຫ້ຫຍັງເຂົາເຈົ້າໄປກໍດີ, ກໍຖືວ່າເປັນສິ່ງການດີ. ແຕ່ຖ້າເກີດວ່າເຮົາບໍ່ມີງົບ, ເຮົາບໍ່ໄດ້ມີເງິນແບບນັ້ນຄືກັນກັບບ່າວລາລິນນີ້ ກໍບໍ່ໄດ້ໃຫ້ຕອກໃຫ້ຕິບເນາະ, ກໍອາດຈະຊ່ວຍຮັກສາຄວາມສະອາດ, ຊ່ວຍຮັກສາຄວາມເປັນລະບຽບຮຽບຮ້ອຍ, ກໍເຮັດໃຫ້ພະນັກງານເຂົາເຈົ້າເຮັດວຽກບໍ່ໜັກເນາະ, ກໍເຮັດໃຫ້ເຂົາເຈົ້າຢູ່ໄດ້. ເວລາເຂົາເຈົ້າເຮັດວຽກບໍ່ໜັກເດ້ ກັບເຮືອນກັບຊານໄປແລ້ວ ເຂົາເຈົ້າກໍສາມາດເຮັດວຽກອັນອື່ນຂອງເຂົາເສີມໄດ້ເນາະ. ຊຶ່ງເງິນເດືອນຂອງເຂົາໃນການມາເຮັດວຽກຢູ່ສະຖານທີ່ນີ້ ກໍອາດຈະບໍ່ໄດ້ຫຼາຍຈັ່ງຊີ້ນະເນາະ. ອັນນີ້ກໍຊ່ວຍໆກັນໃນຫຼາກຫຼາຍຮູບແບບເນາະ. ເຈົ້າຂອງກິດຈະການກໍມີໜ້າທີ່ຂອງເພິ່ນ, ເຮົາເປັນນັກທ່ອງທ່ຽວ ເຮົາກໍມີໜ້າທີ່ຂອງເຮົາທີ່ຈະຕ້ອງແບບເຮັດຫັ້ນນະເນາະ. ອັນນີ້ກໍເວົ້າມາໃນມຸມຂອງປະດັບດິນເນາະ, ໃນຄວາມຄິດເຫັນຂອງປະດັບດິນເນາະ. ຖ້າມີຫຍັງຜິດພາດກໍຕ້ອງຂໍໂທດຂໍອະໄພເດີ, ອາດຈະຖືກໃຈແດ່ບໍ່ຖືກໃຈແດ່ເນາະ. ອັນນີ້ເຮົາກໍເລາະເຂົ້າມາຕາມບ້ານ ກະວ່າຈະໄປທີ່ຫາດຜາຕຶ້ງ, ກໍບໍ່ແນ່ໃຈວ່າມາຖືກທາງແລ້ວບໍ່. ເທົ່າທີ່ເຄີຍມາກໍຄືຕາມນີ້ນະ, ສາມາດເຂົ້າມານີ້ກໍໄດ້ແດ່ ບ່ອນສາມແຍກນີ້, ຕົວປ້າຍນີ້ກໍໜ້າຈະແມ່ນ. ມາວັນນີ້ກໍຈະມີບ່ອນພັກຢູ່ນີ້ ເຫັນບໍ່? ມີບ່ອນພັກຢູ່ນີ້. ເປັນຣີສອດນະ. ອັນນີ້ເດ້ ເຮືອນແພ ແລະ ບັງກະໂລ ຫາດຜາຕຶ້ງ. ອອກໄປອີກ ນຶກວ່າເຂົ້ານີ້. ໂອ້ ແຖວນີ້ເຂົາເຈົ້າກໍກຳລັງຊິເຮັດເປັນສະຖານທີ່ພັກຜ່ອນກັນຫຼາຍເລີຍນີ້. ກໍດັ່ງທີ່ໄດ້ເວົ້າມາເລື້ອຍໆແຫຼະເນາະ ວ່າສອງຂ້າງແມ່ນ້ຳ ສອງແຄມແມ່ນ້ຳ ກໍຄືໜ້າຈະມີແຜນຈະເຮັດໄປເຕັມໄປໝົດເລີຍນະ. ເຮືອນແພ ແພທອງ ເມືອງເຟືອງ. ນີ້ແຫຼະຈຸດນີ້. ຕົວຜາຕຶ້ງໜ້າຈະທາງໜ້ານີ້. ໜ້າຈະບໍ່ມີທາງອື່ນເຂົ້າມາທີ່ດີກວ່ານີ້ແລ້ວທຸກຄົນ. ອັນນີ້ໜ້າຈະເປັນທາງດຽວທີ່ເຂົ້າມານີ້ເນາະ. ຫາດຜາຕຶ້ງ ວິວຣີສອດ ຮອດແລ້ວ. ເຮົາລອງເຂົ້າໄປເບິ່ງວ່າມີຮ້ານອາຫານນຳບໍ່ ຊິໄປກິນເຂົ້າເຊົ້າຢູ່ນີ້. ແຖວໆນີ້ກໍຈະເປັນແຖວຈຸດສຸດທ້າຍຂອງການທ່ອງທ່ຽວຢູ່ທີ່ເມືອງເຟືອງ ຕາມສາຍນ້ຳລີກແລ້ວເນາະທຸກຄົນ. ເພາະວ່າຈາກຫາດຜາຕຶ້ງນີ້ໄປທາງຂວາມືເຮົາ ໄປທາງຊ້າຍມືເຮົາເນາະ ຂຶ້ນໄປຕາມສາຍນ້ຳລີກນີ້ຕື່ມໜ້ອຍໜຶ່ງກໍຈະເປັນເຂື່ອນແລ້ວເນາະ. ນີ້ເຂື່ອນກໍຈະຢູ່ທາງພູທາງຊ້າຍມືເຮົາຕອນນີ້ ກໍຈະເປັນເຂື່ອນແລ້ວ. ແຕ່ວ່າແຖວໜ້າເຂື່ອນ ແຖວເຂື່ອນ ບໍ່ແນ່ໃຈວ່າມີສະຖານທີ່ທ່ອງທ່ຽວບໍ່. ຕອນນັ້ນປາດາວິນເຄີຍໄປເທື່ອໜຶ່ງຕອນຊ່ວງໂຄວິດຫັ້ນ ກໍຈະມີ ເຫັນມີຢູ່ໃດ໋ ແຕ່ບໍ່ແນ່ໃຈວ່າຕອນນີ້ເຂົາເຈົ້າມີການໄປພັດທະນາໄປຫຍັງແລ້ວບໍ່ ຫຼືຈັ່ງໃດນະ. ດຽວເຮົາມາຮອດແລ້ວ ຫາດຜາຕຶ້ງ ຫ້າມນຳເອົາອາຫານ ແລະ ເຄື່ອງດື່ມເຂົ້າໄປເນາະ. ບ້ານພັກບັງກະໂລ ຫ້ອງປະຊຸມ ແຄມນ້ຳ ຮ້ານອາຫານ ທີ່ພັກ ສະຖານທີ່ທ່ອງທ່ຽວຜາຕຶງ ບັງກະໂລ. ໄປຈອດລົດທີ່ໃສ? ໄປຈອດລົດຢູ່ພຸ້ນບໍ? ກວ້າງໃຫຍ່ຢູ່ໃດ໋ນີ້ ມີບ່ອນພັກ ມີຫຍັງເຕັມໄປໝົດເລີຍນະ. ໄປຫາບ່ອນຈອດລົດ. ທຸກຄົນ ຕອນນີ້ເຮົາມາຮອດແລ້ວທີ່ສະຖານທີ່ທ່ອງທ່ຽວຜາຕຶງເນາະທຸກຄົນ. ຢູ່ນີ້ເພິ່ນມີຂອງຂາຍໄດ໋ນະ ເປັນຂອງຊາວບ້ານ ຂອງສວນເພິ່ນນະ ຂອງອໍການິກເນາະທຸກຄົນ. ນີ້ເພິ່ນມີຂາຍນຳນະ ນັກທ່ອງທ່ຽວສາມາດຊື້ເປັນຂອງຕ້ອນຂອງຝາກໄປໄດ້ເນາະທຸກຄົນ. ແລ້ວກໍບ່ອນນີ້ກໍສາມາດສັ່ງອາຫານໄດ້. ກໍຢູ່ນີ້ກໍເປັນສະຖານທີ່ທ່ອງທ່ຽວທີ່ແບບຄົບວົງຈອນເລີຍກໍວ່າໄດ້ເນາະ ມີທັງບ່ອນພັກ ຮ້ານອາຫານ ອີ່ຫຍັງຕ່າງໆນານານະທຸກຄົນ. ມີຕູບແຄມນ້ຳ ມີບັງກະໂລ ມີອີ່ຫຍັງໃຫ້ເບິ່ງ. ດຽວປ້າດາລິນຍ່າງພາເລາະເບິ່ງນະ. ປ້າດາລິນມາແລ້ວ ເຈົ້າຂອງເພິ່ນກໍຈື່ເຮົາໄດ້ນະ ເຮົາເຄີຍມາເດ້ນະ. ກໍ ໂອ້ ປ້າດາລິນມາ ຂໍອະນຸຍາດນຳເພິ່ນແລ້ວນະ ໃນການຖ່າຍວິດີໂອ. ເພິ່ນກໍຢາກໃຫ້ເຮົາຖ່າຍຊ່ວຍໂປຣໂມດ ເພາະວ່າຫາດຜາຕຶງນີ້ຈະເປັນຫາດທີ່ຢູ່ທ້າຍໆນະ ຢູ່ທ້າຍໆນີ້ ນັກທ່ອງທ່ຽວກໍບາງຄົນກໍບໍ່ໄດ້ມາຮອດແຖວນີ້ນະ ກໍຈະມາຮອດແຕ່ແຖວໆພຸ້ນ ແຖວໆທີ່ປ້າດາລິນເລີ່ມຖ່າຍວິດີໂອແຖວໆພຸ້ນຫັ້ນນະ. ນີ້ກໍເປັນຫ້ອງພັກໄດ໋ທຸກຄົນນະ ເປັນຫ້ອງພັກ. ຢູ່ນີ້ກໍຈະເປັນຫາດ ມີຄວາມສວຍງາມລັກສະນະແບບນີ້ ແລ້ວກໍຢູ່ຕິດກັບຜາຕຶງນີ້ເລີຍ. ອັນນີ້ເຫັນບໍ່ ຢູ່ຕິດກັບຜາຕຶງນີ້ເລີຍ. ນີ້ມີໝອກສວຍງາມຢູ່ເດ້ ນີ້ມີບ່ອນພັກຫຼາກຫຼາຍເລີຍເນາະ ມີແຄມນ້ຳແບບນີ້ ຢູ່ຂຶ້ນໄປແບບນັ້ນ ແລ້ວກໍນ້ຳໃສຂຽວງາມ. ນີ້ເພິ່ນກໍເຮັດຂົວຂ້າມໄປລັກສະນະແບບນີ້ ນີ້ ມານັ່ງຢູ່ແຄມນ້ຳແບບນີ້ກໍໄດ້ ໃນການກິນເຂົ້າກິນຫຍັງຫັ້ນນະ. ຂຶ້ນໄປນີ້ຕື່ມໜ້ອຍໜຶ່ງກໍຈະຮອດເຂື່ອນ ດັ່ງທີ່ປ້າດາລິນໄດ້ເວົ້າມາເນາະ. ຂຶ້ນໄປນີ້ໜ້ອຍໜຶ່ງນີ້ ເຂື່ອນກໍຈະຢູ່ບ່ອນພູໆຫັ້ນແລ້ວນະ. ດຽວປ້າດາລິນຈະຂຶ້ນໄປເທິງຂົວ ແລ້ວກໍຍ່າງຂ້າມໄປເລາະເບິ່ງຝັ່ງນັ້ນເດີ້. ແຕ່ວ່າຈຸດທີ່ເປັນບ່ອນພັກອັນນີ້ ເຮົາກໍຈະບໍ່ໄດ້ຍ່າງໄປລົບກວນເພິ່ນນະ. ໄປທາງພຸ້ນຈະເປັນບັງກະໂລ ເປັນສະຖານທີ່ທ່ອງທ່ຽວອີ່ຫຍັງຂອງເຂົາເຊັ່ນດຽວກັນເນາະ ກວ້າງໃຫຍ່ເລີຍ. ແລ້ວກໍນີ້ຈະເປັນຫາດຜາຕຶງ ຫາດຜາຕຶງ ກໍຈະເປັນຂົວຂ້າມໄປແບບນີ້ ມາເຊັກອິນ ມາຖ່າຍຮູບກັນໄດ້ນະ ງາມໆແບບນີ້ເລີຍ. ນີ້ ງາມເລີຍນີ້. ໂອ້ ພໍມາຢູ່ເຄິ່ງກາງ ໂອ້ ມີໄຂ່ນຳຫວາ ຄືເຫັນມີໄຂ່ໄດ໋. ບໍ່ແນ່ໃຈວ່າເກັບກິນໄດ້ບໍ່ໄຂ່ນີ້. ຈະເຫັນມີວິວແບບນີ້ນະ ເຫັນມີຜາແບບນີ້. ງາມໄດ໋ ງາມໄດ໋. ແຕ່ຄືເວົ້າຫັ້ນນະ ຢູ່ນີ້ມັນຢາກໄກອອກມາເດ້ ຫຼາຍຄົນກໍບໍ່ຮູ້ເດ້ ຫຼາຍຄົນກໍບໍ່ຮູ້ນະ ບາງຄົນມາແຕ່ບ່ອນອື່ນແຕ່ຫຍັງຊີ້ນະ ນອກຈາກວ່າຄົນທີ່ຈະຂັບລົດເລາະຂຶ້ນມາເລື້ອຍໆຊີ້ນະ. ນີ້ເຂົາເຈົ້າກໍມີຕູບແບບນີ້ ມີຕູບແບບນັ່ງຕິດກັບແຄມນ້ຳເລີຍກໍມີນະ. ໜ້າຈະສາມາດລອຍນ້ຳ ຫຼິ້ນນ້ຳອີ່ຫຍັງໄດ້ນະ. ຜູ້ໃດມັກແບບວ່າງຽບໆ ຄົນບໍ່ຫຼາຍປານໃດ ຕ້ອງມາພີ້ເດີ້ ຕ້ອງມາພີ້. ມາວັນນີ້ກໍ ນ້ຳກໍຈະເປັນແຍກໄປທາງພຸ້ນ. ໂອ້ ນ້ຳຫຼີກນີ້ສາຍນ້ຳໃຫຍ່ເລີຍເນາະ ເບິ່ງແມ. ຂະໜາດນ້ຳທີ່ໄຫຼມາທາງນີ້ກໍບັກຫຼາຍໆ ຍັງໄຫຼໄປເບື້ອງຟາກພຸ້ນອີກ. ແລ້ວວັນນີ້ມັນເປັນດອນໄດ໋ນີ້ ຈຸດນີ້ນີ້ ເປັນດອນ. ໂອ້ ງາມໆ ສວຍງາມເລີຍ ມີດອນດີດັກ. ຈຸດທີ່ເປັນດອນນີ້ກໍງາມນີ້ ບ່ອນພັກນີ້ກໍງາມໆນີ້. ໂອ້ ທາງພຸ້ນກໍມີບ່ອນນັ່ງອີກ ກວ້າງອີ່ຫຼີ. ໂອ້ ບ່ອນນັ່ງເຕັມໄປໝົດເລີຍນີ້ ທາງພຸ້ນກໍ ໂອ້ ງຽບສະຫງົບ ໄດ້ສຳຜັດບັນຍາກາດທຳມະຊາດອີ່ຫຼີ ຕາມທີ່ປ້າດາລິນຕ້ອງການ. ຢູ່ແຖວລຸ່ມ ປ້າດາລິນມັກຈົ່ມວ່າມີສຽງເພງຫຼາຍນະ ບໍ່ໄດ້ຍິນສຽງນ້ຳ ບໍ່ໄດ້ຍິນສຽງອາກາດ ບໍ່ໄດ້ຍິນສຽງລົມນະ. ມາຈຸດນີ້ນີ້ ໄດ້ຍິນສຽງບັນຍາກາດເຕັມໃຈແລ້ວວັນນີ້. ໂອ້ ສາຍນ້ຳນີ້ໃຫຍ່ອີ່ຫຼີເນາະ ຂະໜາດວ່າໄຫຼໄປທາງພຸ້ນກໍບັກຫຼາຍ ແລ້ວຍັງມາໄຫຼເບື້ອງຟາກພີ້ກໍບັກຫຼາຍ. ເຫັນບໍ່? ສວຍງາມ ສວຍງາມ ແລ້ວກໍງຽບສະຫງົບອີ່ຫຼີ. ມີຄົນໜຶ່ງລາວນັ່ງຢູ່ພຸ້ນ ນັ່ງຢູ່ຜູ້ດຽວ ນັ່ງຟັງສຽງນ້ຳ ສະຫງົບອີ່ຫຼີ. ໂອ້ ມັກ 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 ຢູ່ນີ້ນະ ງຽບສະຫງົບດີ. ບັນຍາກາດໄດ້ ບັນຍາກາດໄດ້ ສຸດຍອດ ສຸດຍອດ. ທາງພຸ້ນຈະເປັນບ່ອນພັກເພິ່ນນະ ອາດຈະບໍ່ໄປ. ຄັກໆໆ ນີ້ທຸກຄົນ ຄັກຫຼາຍ ຄັກຫຼາຍ. ໄວ້ມື້ໜ້າປ້າດວງເຢັນຈະມາພັກຢູ່ພີ້ກ່ອນ ຈະມາພັກຄ້າງຄືນຢູ່ພີ້ກ່ອນ. ຄືຂໍ້ດີຂອງຈຸດນີ້ກໍຄື ມັນຈະເປັນສະຖານທີ່ກວ້າງເນາະ ຄືເຮົາມາພັກຢູ່ນີ້ເນາະ ຕົວຢ່າງວ່າເຮົາມາພັກຢູ່ຫ້ອງນີ້ຊີ້ນະ ແລ້ວເຮົາຈະໄດ້ສາມາດຍ່າງເລາະຖ່າຍຮູບໄດ້ຫຼາກຫຼາຍວິວ ໄດ້ຫຼາກຫຼາຍມຸມຫັ້ນນະ ແລ້ວກໍສາມາດແບບຈະຫຼິ້ນນ້ຳກໍໄດ້ ຈະມານັ່ງຢູ່ຕູບອີ່ຫຍັງກໍໄດ້ ຈະມາອີ່ຫຍັງກໍໄດ້ຊີ້ນະ. ເຊິ່ງຫຼາຍໆບ່ອນຢູ່ແຖວລຸ່ມຫັ້ນ ອັນນີ້ເວົ້າໃນເຊີງທີ່ຄວາມເຫັນຂອງປ້າດາວດິນອີກແລ້ວນະ ກໍຄືຖ້າເກີດວ່າເຮົາໄປພັກຢູ່ລຸ່ມຫັ້ນນະ ເວລາເຮົາພັກຢູ່ຫ້ອງນັ້ນ ສົມມຸດວ່າເຮົາພັກຢູ່ຫ້ອງນັ້ນນະ ເຮົາກໍຈະໄດ້ວິວແຕ່ຫ້ອງນັ້ນ ແລ້ວກໍເຮົາບໍ່ມີບ່ອນທີ່ເຮົາຈະສາມາດຍ່າງເລາະຖ່າຍຮູບຖ່າຍວິດີໂອ ຫຼືວ່າຍ່າງເລາະປ່ຽນບັນຍາກາດໃນຫຼາກຫຼາຍຮູບແບບ ຄືຢູ່ກັບບ່ອນນີ້ຫັ້ນນະ. ຄືບ່ອນນີ້ເດ້ ເຮົາພັກຢູ່ຫັ້ນນະ ເຮົາຊິມານັ່ງຢູ່ນີ້ກໍໄດ້ ເຮົາຊິໄປນັ່ງຢູ່ຫັ້ນ ເຮົາຊິຍ່າງເລາະຢູ່ຫັ້ນກໍໄດ້ ເຮົາໄປຖ່າຍຮູບຢູ່ຫັ້ນກໍໄດ້ ເຮົາຍ່າງເລາະອີ່ຫຍັງກໍໄດ້ຊີ້ນະ ມັນໄດ້ຄວາມຫຼາກຫຼາຍຢູ່ຈຸດນີ້. ແຕ່ວ່າຖ້າຜູ້ໃດມັກແບບຄວາມຄຶກຄື້ນ ມັກແບບຄົນຫຼາຍໆ ກໍອາດຈະແຖວລຸ່ມພຸ້ນເນາະ ແຕ່ວ່າອັນນີ້ມັກແບບງຽບໆ ສະຫງົບໆ ມາພັກຜ່ອນອີ່ຫຼີ ກໍຄືແນະນຳເລີຍຢູ່ນີ້. ສວຍງາມ ສວຍງາມ. ນີ້ກໍຄືອາຫານເຊົ້າຂອງປ້າດາວດິນນະທຸກຄົນ ຈາກຮ້ານອາຫານຢູ່ທີ່ຜາຕຶງນະ. ນີ້ ຍ້ອນແສງໜ້ອຍໜຶ່ງ ສວຍງາມບໍ່? ໜ້າກິນຂະໜາດເລີຍເນາະ ເປັນຕາແຊບຂະໜາດເລີຍ ກັບບັນຍາກາດງາມໆແບບນີ້ເນາະ. ກໍຕອນສວຍຄົນໜ້າຈະຫຼາຍເຊັ່ນດຽວກັນນະ ຢູ່ນີ້ຄົນໜ້າຈະມາຫຼາຍເຊັ່ນດຽວກັນ. ນີ້ເຂົາເຈົ້າກໍກຳລັງກຽມສະຖານທີ່ ກຽມບ່ອນພັກຖ້ານັກທ່ອງທ່ຽວຢູ່ໃນຕອນນີ້. ຕອນນີ້ກໍ 7 ໂມງ 7 ໂມງເຄິ່ງເດ້ເນາະ ກໍຍັງຕອນເຊົ້າໆຢູ່ເນາະ ກໍຫຼາຍໆຫ້ອງກໍຍັງບໍ່ທັນອອກຈາກຫ້ອງມາເທື່ອ ແລ້ວກໍຫຼາຍໆຄົນກໍຍັງບໍ່ທັນມາເທື່ອນະ. ພຸ້ນແຫຼະ ສວຍໆ ພຸ້ນແຫຼະ ຈຶ່ງຈະມີຄົນມາທ່ຽວມາເລາະກັນຫຼາຍນະທຸກຄົນ. ນີ້ກໍຄື ນີ້ ອາຫານເຊົ້າເຮົາຢູ່ທີ່ຜາຕຶງ. ດຽວຫຼັງຈາກກິນເຂົ້າແລ້ວ ດຽວປ້າດາວດິນກໍຈະເດີນທາງກັບອອກຈາກສະຖານທີ່ແຫ່ງນີ້ ແລ້ວດຽວເຮົາຈະຖ່າຍກັບໄປເນາະ ວ່າຈະມີວິວທີ່ສວຍງາມຂະໜາດໃດເນາະ. ຕິດຕາມກັນຕໍ່ໄປເດີ. ອອກຈາກຜາຕຶງມາເນາະ ອອກຈາກຜາຕຶງມາ ບັດນີ້ກໍຈະເປັນເສັ້ນທາງປູຢາງທີ່ຂຶ້ນໄປຫາເຂື່ອນ ຂຶ້ນໄປຫາເຂື່ອນນ້ຳລີກທີ່ໄດ້ເວົ້າມານະ. ຕອນເຮົາເຂົ້າໄປ ເຮົາເຂົ້າໄປຢູ່ທາງໃນນີ້ ຄວາມຈິງມາເຂົ້າຢູ່ບ່ອນນີ້ຈະງ່າຍກວ່າ ມາເຂົ້າຢູ່ບ່ອນວ່າແຍກນີ້ ເຂົ້າໄປທີ່ຜາຕຶງຫັ້ນນະ. ນີ້ກໍ 8 ໂມງ 30 ນາທີແລ້ວເນາະ. ສຳລັບວິດີໂອນີ້ກໍດຽວເຮົາຈະຍັງຈະຖ່າຍຕໍ່ໄປຢູ່ ເບິ່ງວ່າຖ້າເກີດວ່າມີອີ່ຫຍັງທີ່ໜ້າສົນໃຈ ແລ້ວກໍມີວິວທີ່ງາມຕາມທາງທີ່ເຮົາໄປນີ້ ດຽວຈະຖ່າຍໃຫ້ເບິ່ງໄປ ກໍຕິດຕາມກັນຕໍ່ໄປ. ນີ້ເຂົາເຈົ້າກໍຈະມີແນວຂາຍ ອັນນີ້ຂາຍຫຍັງ? ຂາຍໝາກແຕງ ນີ້ຂາຍໝາກແຕງໄຮ່ ອາໂວຄາໂດ ປູກຕາມເຮືອນນີ້. ສວຍງາມ ສວຍງາມຢູ່ ວິວແຖວນີ້ກະ ນີ້ ຂາເຮົາກັບມາກໍຈະມີວິວສວຍງາມ ຢູ່ບ່ອນນີ້ກໍມີບ່ອນພັກເຊັ່ນດຽວກັນ. ນີ້ ເມືອງເຟືອງ ຜາເລື່ອງ ອໍ ອັນນີ້ຊື່ວ່າຜາເລື່ອງຫວາ ຜາເລື່ອງ ຜາເລື່ອງ ອັນນີ້ຊື່ວ່າຜາເລື່ອງເນາະ ເພາະໄດ້ເຫັນຊື່ເຮືອນພັກວ່າຜາເລື່ອງ ກໍໜ້າຈະຊື່ວ່າຜາເລື່ອງ ສວຍງາມນະ. ນ້ຳໄຫຼມານີ້. ບໍ່ມີບູລາກູນບໍ່ເນາະແຖວນີ້? ນີ້ກໍລົດພີ່ນ້ອງຊາວໄທເຮົາ ພີ່ນ້ອງຄົນໄທກໍມາທ່ຽວກັນຫຼາຍ ມີທັງເອົາລົດມາ ລົດສ່ວນຕົວມາກໍມີນະ ລົດຕູ້ແບບນີ້ມາກໍມີ ມີທັງມາເອົາໃຊ້ບໍລິການລົດຂອງຝັ່ງລາວເຮົາກໍມີຫຼາຍເຊັ່ນດຽວກັນ. ອັນນີ້ກໍລົດພີ່ນ້ອງຄົນໄທເຮົາ ນະຄອນພະນົມ. ອັນນີ້ໜ້າຈະເປັນລົດຕູ້ຮັບຈ້າງ ລົດຕູ້ແບບ ຈະຂັບມາແຕ່ນະຄອນພະນົມພຸ້ນເນາະ ຄິດວ່າ. ທາງໜ້າເຮົານີ້ກໍແມ່ນລົດພີ່ນ້ອງຊາວໄທເຮົານະ. ເອົາ ມາທ່ຽວຢູ່ເມືອງເຟືອງນີ້ ຫຼັກໆກໍຄືຄົນລາວກັບຄົນໄທແທ້ ຄົນຈີນກໍບໍ່ມີຫຼາຍນະ ຄົນຈີນກໍບໍ່ຫຼາຍ. ຖ້າເປັນຝຣັ່ງຊາວຢູໂຣບແຮ່ງບໍ່ມີເລີຍນະ ເພາະໜ້າຈະບໍ່ແມ່ນສະໄຕເຂົາເຈົ້າແບບນີ້ ແບບວ່າ ມັນເປັນແບບສະຖານທີ່ທ່ອງທ່ຽວຫຼັກໆນີ້ເປັນສະໄຕແບບຄົນລາວນະ ສະໄຕແບບຄົນລາວນະ ແບບເປັນຮ້ານອາຫານ ມີເປີດເພງ ມີຫຍັງຊີ້ນະ ສະໄຕຄົນລາວນະ. ທາງຢູໂຣບເຂົາເຈົ້າບໍ່ມັກມາແບບນີ້. ຄົນໄທກໍສ່ວນໜຶ່ງເນາະ ຄົນໄທກໍຖືວ່າມາຫຼາຍເລີຍ. ກໍໂອເຄເລີຍ ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເນາະ. ຕອນນີ້ເຮົາກໍກັບມາຮອດຢູ່ຈຸດນີ້ແລ້ວນະ ຈຸດທີ່ມີການທ່ອງທ່ຽວຫຼາຍໆນີ້ນະ. ດຽວເຮົາຈົບໄວ້ແຕ່ພຽງເທົ່ານີ້ ກໍໄປຝາກໄປຕິດຕາມກັນວິດີໂອຕໍ່ໆໄປເນາະ ຈາກຊ່ອງປະດັບດິນ. ດຽວເຮົາຈະເດີນທາງໄປທີ່ວັງວຽງຕໍ່ລະ ເປັນຈັ່ງໃດກໍລອງຕິດຕາມກັນເບິ່ງວ່າມີຫຍັງປ່ຽນແປງ ມີຫຍັງປ່ຽນໄປ. ປະດັບດິນຈະພາໄປເລາະໄປເບິ່ງແນວໃດ ແລ້ວກໍຮູບແບບແນວໃດນັ້ນ ໄປຕິດຕາມກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ມີຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພເນາະ. ຝາກສະຖານທີ່ທ່ອງທ່ຽວຕ່າງໆຢູ່ທີ່ເມືອງເຟືອງເດີເນາະ ທຸກຄົນ. ສະບາຍດີ.